ອັບເດດພໍ່ພັນຫຼັກຈັກບາດເນາະ. ອົງດຳເນາະ ຄັນບໍ່ບອກນີ້ ບາງຄົນກໍຊິຄິດວ່າແມ່ນໄກ່ໜຸ່ມເນາະ ໄກ່ຂົນສີ ພໍ່ພັນ. ປີທີ່ແລ້ວນີ້ບໍ່ໄດ້ລູກ ມີລູກສອງສາມໂຕເນາະ ກຳລັງທຳເນື້ອທຳໂຕຊິອອກຊົນລອງເບິ່ງ ຊ້ອມລອງເບິ່ງ. ປີນີ້ລົງທຶນເຮັດເອງເນາະ ໄດ້ຢູ່ບ້ານນະ 3 ເດືອນ ໄດ້ລູກຫຼາຍສົມຄວນເນາະ ຄິດວ່າຊິມີລູກແບ່ງແນ່ນອນປີນີ້. ປ່ອຍເຊີງແບບທຳມະຊາດເນາະ ໂຕນີ້ບໍ່ມັກຂັງເຊີງເພິ່ນ ບໍ່ໄດ້ລູກ. ປີນີ້ໄດ້ລູກຫຼາຍພໍສົມຄວນ ກຳລັງເຮັດເພີ່ມໄປເລື້ອຍໆເນາະ ມີເວລາໄດ້ງົມໄດ້ເບິ່ງດ້ວຍຕົວເອງເນາະປີນີ້. ຜູ້ໃດກໍຫຼາຍຄົນຢູ່ເນາະ ຖາມຫາລູກນະ ຜ່ານມາບໍ່ໄດ້ລູກ ປີແລ້ວນີ້ມີສອງສາມໂຕລູກເນາະ ບໍ່ໄດ້ແບ່ງເທື່ອ. ຊິເບິ່ງວ່າມັນຊິມີຜົນງານບໍ່ເນາະ ຄິດວ່າໜ້າຈະສ້າງຜົນງານໄດ້ດີສົມຄວນເນາະ ຊ້ອມເບິ່ງກໍຄືວ່າມີແວວດີຢູ່ເນາະ. ອີກຕົວໜຶ່ງເນາະ ປີນີ້ທີ່ຂຶ້ນແທ່ນມາ ເປັນແທນຊຸບເປີດ້ວນ ຕົວນີ້ເປັນຄູ່ກັນເນາະ ແຕ່ວ່າຊຸບເປີດ້ວນໄດ້ລູກສີ່ຫ້າຄອກເນາະ ກຳລັງເປັນໜຸ່ມດຽວນີ້ລູກເພິ່ນ ແຕ່ວ່າຂາໄປບໍ່ໄດ້ ບໍ່ຮູ້ວ່າເປັນຫຍັງເນາະ ອ້ວນຫຼາຍລະແລ່ນນຳໄກ່ແມ່ເນາະ ບ່ອນຫົວເຂົ່າພັບນີ້ຂາດ ຍ່າງບໍ່ໄດ້ດຽວນີ້ ຫົວເຊີງບໍ່ໄດ້. ຕົວນີ້ເປັນຄູ່ກັນເນາະ ຕົວນີ້ຊິຕ່າງກັບຊຸບເປີດ້ວນນະ ລູກໜ້າຫຼາຍນະຕົວນີ້ເນາະ ມີລູກໜ້າຫຼາຍ ແຕ່ບໍ່ໄດ້ປະສົມເປັນຊິ້ນເປັນອັນນະ ລູກປີແລ້ວນີ້ໄດ້ລູກສອງສາມໂຕ ເຕະເບິ່ງກໍເຫັນວ່າມີແວວດີເນາະ ກໍຊິເອົາຂຶ້ນເປັນພໍ່ພັນຫຼັກປີນີ້ ກຳລັງປະສົມຢູ່ ໄດ້ຢ່າງຫຼາຍນະລູກນີ້ ວ່າສາມສີ່ຫ້າຄອກແລ້ວນີ້ ຕອນນີ້ເນາະ. ແນວໃດກໍຊິອັບເດດເບິ່ງນຳກັນ. ຕົວນີ້ເປັນໄກ່ລູກໜ້າຫຼາຍເນາະ ທັງສອງໂຕນີ້ເນາະ ທັງອົງດຳ ແລ້ວກໍດ້ວນຈ້ອຍເນາະ ຕົວນີ້ຮ້ອງດ້ວນຈ້ອຍ ແມ່ນສາຍ ປ.ວຸດ ຢືນພື້ນເນາະ ທັງດ້ວນຈ້ອຍແມ່ນແມ່ທີ່ວ່ານຳເຂົ້າມາຈາກ ປ.ວຸດ ເນາະ ອົງດຳນີ້ແມ່ນພໍ່ທີ່ນຳເຂົ້າມາຈາກ ປ.ວຸດ ສາຍພໍ່ກັບສາຍແມ່ ຄັນຊິວ່າເນາະ ເຮົາເອົາຢືນພື້ນແລ້ວ ເຮົາກຳລັງຊິໄຂວ້ກັນລອງເບິ່ງວ່າມັນຊິເປັນແນວໃດເນາະ. ສອງໂຕນີ້ຈັ່ງໃດກໍຝາກຕິດຕາມໄວ້ເນາະ ພໍ່ພັນຫຼັກຂອງເຮົາ.